ການຕິດຕັ້ງໂປຣແກຣມ. ສຳລັບໂປຣແກຣມບັນຊີ SX ຂອງພວກເຮົາເນາະ ລະບົບການຕິດຕັ້ງພວກເຮົາຈະມີຢູ່ສອງລະບົບເນາະ ໂດຍເຮົາຈະແຍກອອກເປັນສອງລະບົບເນາະ. ລະບົບທີໜຶ່ງກໍຄືເນາະ ເພື່ອວ່າອຳນວຍຄວາມສະດວກໃຫ້ແກ່ລູກຄ້າເນາະ ການຕິດຕັ້ງໃນລະບົບເຄືອຂ່າຍ ຫຼື ລະບົບແລນ ຫຼືວ່າລະບົບເນັດເວີກເນາະ ອັນນີ້ຈະເປັນທາງທີມງານພວກເຮົາຈະເປັນຜູ້ທຳການຕິດຕັ້ງໃຫ້ລູກຄ້າເອງເນາະ ໂດຍເພື່ອຄວາມສະດວກໃນການນຳໃຊ້ເຕັກນິກຕ່າງໆ ໃນການຄອນເນັກຊັນຖານຂໍ້ມູນຕ່າງໆ. ສະນັ້ນທາງທີມງານເຮົາຈະເປັນຜູ້ລົງໄປຕິດຕັ້ງໃຫ້ທ່ານເອງ ແລະ ຈະເປັນຜູ້ແນະນຳການນຳໃຊ້ງານໃຫ້ທ່ານດ້ວຍທີມງານຂອງພວກເຮົາເອງນະ. ແລະ ວິທີທີສອງ ຫຼືວ່າລະບົບທີສອງ ເຮົາຈະໃຊ້ເປັນບໍ່ຊັບພອດແລນເນາະ ນັ້ນກໍຄືເປັນ stand alone ເນາະ ໃຊ້ສະເພາະເຄື່ອງດຽວເນາະ. ໃນລະບົບນີ້ເອງ ລູກຄ້າສາມາດນຳແຜ່ນ CD-ROM ຂອງພວກເຮົາໄປທຳການຕິດຕັ້ງດ້ວຍຕົວຂອງລູກຄ້າເອງເນາະ ໂດຍສະດວກເນາະ ແລະກະມີຄູ່ມືການນຳໃຊ້ ລວມເຖິງວິທີການນຳໃຊ້ຕ່າງໆໃຫ້ຢ່າງສົມບູນແບບເນາະ. ສຳລັບການຕິດຕັ້ງໂປຣແກຣມແມ່ນບໍ່ມີຂັ້ນຕອນຫຍັງທີ່ສັບສົນເນາະ ຕິດຕັ້ງໄດ້ງ່າຍ ໃຊ້ງານໄດ້ງ່າຍເນາະ.